ພີ່ນ້ອງ ແກງໜໍ່ໄມ້ເດີພີ່ນ້ອງເດີ. ມີນ້ຳຢານາງໃສ່ໜໍ່ໄມ້ນີ້ ນີ້ ຫຼາຍຂະໜາດ. ໂອ້ ຂະໜາດໂລດ ມາແຕ່ມັນຂຸ້ນ ເຂັ້ມຂຸ້ນຂະໜາດ. ເຂັ້ມຂຸ້ນ ມີທຸກເລີຍ. ນີ້ລະຊິໃສ່ຈີ່ນະ. ປົກກະຕິລະຊິໃສ່ອັນນັ້ນ ໃສ່ແມງຂະໂນນພີ່ນ້ອງ. ມື້ນີ້ຈຸຈີ່ລອງເບິ່ງ ມັນຊິເປັນຕາແຊບຢູ່ບໍ່? ເອົາ ລົງໃສ່ໄປ ແຊບຢູ່ບໍ່? ຕ້ອງພັກກ່ອນ ຈຸຈີ່ສຸກ. ຜັກຂາ ໂຕນີ້ກໍແມ່ນເປັນຜັກອັນນັ້ນ ຜັກອີ່ຕົງ ຜັກກະຕົງ ຜັກອີ່ຖົກ ຜັກອີ່ຕົງແຫຼະເວີຍ ຜັກກະຕົງ. ໂອ້ຍ ເອີ້ນກໍບໍ່ຖືກເນາະ ປານເພິ່ນຢູ່ໃນເມືອງໃນນາ. ຄົວໃນກຸ້ງນີ້ກໍບໍ່ແມ່ນຄົວເກົ່າເດີ ຄົວໃໝ່ ເພາະວ່າມື້ນີ້ມີເຮັດກິນຢູ່ບ້ານ. ຜັກຂານີ້ກໍຫອມຫວຍໆ ພີ່ນ້ອງເອີຍ. ຮົກກໍຮົກອີກແລ້ວ ຢູ່ບ້ານກໍຮົກ ເພາະຢູ່ບ້ານ ຢູ່ເມືອງ ຢູ່ນາກໍຮົກ ເພາະຢູ່ນາ ແລ້ວຄົນບໍ່ສະອາດເນາະ. ສຸກແລ້ວບໍ່? ຢູ່ໃສກໍຮົກເດີ ຄົນສົກກະປົກນີ້ ບໍ່ແມ່ນມາມັດອີ່ຫຍັງນີ້.